ຕົວະນີ້ 2 ເດືອນ ວ່າຮັກສາດີ ເຮົາຮັກສາດີ ປູກ ກະແມ່ນນະ ຂຸດຂຸມຂະໜາດ 40 ເຊັນ ຝຸ່ນຄອກຂີ້ໄກ່ເຮົານີ້ແຫຼະ ເຮົາຫາຂີ້ໄກ່ຂີ້ງົວ ຫຼືວ່າຝຸ່ນຢ່າງອື່ນກະໄດ້ ເປັນຂີ້ໝູອີ່ສັງກະໄດ້ ຮອງພື້ນ ຮອງແມ່ນນະ ຂຸມລະໂລ ຂຸດເລິກ 40 ກວ້າງ 40 ປະມານນີ້ແຫຼະ ເຮົາກະຮອງພື້ນດ້ວຍຝຸ່ນຄອກເຮົາ ຝຸ່ນຄອກ 1 ກິໂລຕໍ່ຕົ້ນ ນີ້ປຸຍເຄມີບໍ່ທັນໄດ້ໃສ່ ມີຕັ້ງແຕ່ໃສ່ແຕ່ຝຸ່ນຄອກຢ່າງດຽວ ຮອງພື້ນບາດດຽວຈົບເລີຍ ແລ້ວກະບົວລະບັດຮັກສາຫຍ້າເຮົາ ມັນກະຊິໄດ້ຕົ້ນປະມານນີ້ແຫຼະ ອາຍຸ 2 ເດືອນກະຊິປະມານນີ້ແຫຼະ ຖືວ່າງາມເນາະ ແຕກງ່າດີຢູ່ ນີ້ປີທີ ຖ້າເບິ່ງວ່າຕອນນະ ໄດ້ປີໜຶ່ງພຸ້ນແຫຼະ ມັນຊິ ອັນນີ້ຊິອັບເດດໃຫ້ເບິ່ງວ່າມັນຊິງາມສ່ຳໃດ.